ມີບາງຄົນເຂົາວ່າຜົມເປັນບ້າ, ເງິນໃນບັນຊີບໍ່ມີພໍບາດ ແຕ່ຢາກຢູ່ບ້ານ. ເປັນຫຍັງຄືບໍ່ໄປຫາເຮັດວຽກເຮັດງານຢູ່ຝັ່ງໄທ? ຊິມາເລາະບ້ານຄືຜີບ້າເຮັດຫຍັງ ເພິ່ນວ່າ. ມີຫຼາຍໆຄົນເວົ້າຢູ່ໃນໝູ່ບ້ານ, ບ່າວກ້ອງໄດ້ຍິນມານະພີ່ນ້ອງເນາະ. ສະຫວັດດີເດີຄັບ, ສະບາຍດີພໍ່ແມ່ພີ່ນ້ອງສູ່ຜູ້ທຸກຄົນ ທັງຝັ່ງໄທຝັ່ງລາວ ແລະກະຜູ້ໃຫຍ່ໃຈດີສູ່ຜູ້ທຸກຄົນທີ່ເມດຕາບ່າວກ້ອງພີ່ນ້ອງ. ຕອນນີ້ບ່າວກ້ອງກະຢູ່ນາພີ່ນ້ອງ, ຢາກອອກມາຂອບຄຸນພໍ່ແມ່ພີ່ນ້ອງທີ່ມາຕັກເຕືອນ ແລະກະມາໃຫ້ກຳລັງໃຈບ່າວກ້ອງຫຼາຍຄົນແຮງພີ່ນ້ອງ. ບັນຫາກໍຄືບ່າວກ້ອງຄິດຫຼາຍນຳຄອບຄົວພີ່ນ້ອງ ແລະກະແບກຮັບຄົນດຽວ ມັນໜັກອົກໜັກໃຈ ບໍ່ມີບ່ອນລະບາຍເນາະ ແລະກະເວົ້າສູ່ພໍ່ແມ່ພີ່ນ້ອງເພິ່ນຟັງ ເພາະວ່າແຕ່ລະເທື່ອບ່າວກ້ອງເວົ້າໃຫ້ພໍ່ແມ່ພີ່ນ້ອງເພິ່ນຟັງ ຜູ້ຫຼັກຜູ້ໃຫຍ່ເພິ່ນຟັງ ແລ້ວເພິ່ນໃຫ້ຄຳແນະນຳທີ່ດີ ສ່ອງສອດເລີຍປັດຕານີ ຊິໄປຊິມາ ຄິດໄດ້ ອ່ານອອກ ອ່ານເກມອອກ ນີ້ພີ່ນ້ອງເອີຍ. ຄຳວ່າບໍ່ແມ່ນພີ່ນ້ອງກັນ ແຕ່ວ່າເພິ່ນໃຫ້ຄຳແນະນຳໂຄດດີ ໂຄດມີກຳລັງໃຈ. ນີ້ແຫຼະຄືກຳລັງໃຈຈາກພໍ່ແມ່ພີ່ນ້ອງທີ່ເພິ່ນເມດຕາບ່າວກ້ອງເນາະ. ຂອບຄຸນຫຼາຍໆເດີຄັບ, ຂອບໃຈຫຼາຍໆ. ຄັນວ່າບໍ່ມີພໍ່ແມ່ພີ່ນ້ອງ FC ຝັ່ງໄທຝັ່ງລາວທີ່ເພິ່ນຕິດຕາມຮັບຊົມ ແລະພໍ່ແມ່ພີ່ນ້ອງທີ່ເພິ່ນຢູ່ຕ່າງປະເທດນີ້ ເຂົ້າມາສະໜັບສະໜູນບ່າວກ້ອງ, ບ່າວກ້ອງກໍໄປຕໍ່ບໍ່ໄດ້ເດ້ພີ່ນ້ອງ ເພາະວ່າລາຍໄດ້ໃນການເຮັດຄລິບເຮັດຫຍັງມັນບໍ່ມີເລີຍໃນຢູທູບຂອງບ່າວກ້ອງນະພີ່ນ້ອງ, ເວົ້າຕາມຄວາມເປັນຈິງກໍໄດ້. ບາງຄົນເພິ່ນບອກວ່າ ເປັນຫຍັງຄືຢູ່ບ້ານຊະ? ບ່າວກ້ອງມີຄວາມຈຳເປັນອີ່ຫຼີ ຄືວ່າມັນບໍ່ທັນແລ້ວໄຮ່ແລ້ວນາ ແລ້ວກໍມັນມີຄວາມຈຳເປັນ ຄືບ່າວກ້ອງເຮັດສວນປີນີ້ນະພີ່ນ້ອງ. ປີນີ້ເຮັດສວນກໍເລີຍວ່າ ເຮັດຊ່ອຍລາວໄປກ່ອນ ໃຫ້ມັນແລ້ວລະດູທີ່ແບບການເກັບກ່ຽວແລ້ວເບິດເສັດສິ້ນແລ້ວ ໃຫ້ພໍ່ເຖົ້າແມ່ເຖົ້າເພິ່ນເບົາແຮງສາກ່ອນ ເພາະວ່າເພິ່ນເຖົ້າເພິ່ນແກ່ແລ້ວ. ຄັນວ່າຊິຈ້າງເຂົາລາຍວັນທຸກມື້ນີ້ ມັນກະຕົກຢູ່ 250,000 ພີ່ນ້ອງ, ມັນກະຕົກເກືອບ 300 ພຸ້ນພີ່ນ້ອງ. ມັນກະຄືວ່າມັນໜັກເຕີບ. ສົມມຸດເຮົາໄປຮັບຈ້າງ ເຮົາໄປຮັບຈ້າງ ຖ້າວ່າເຮົາໄປໃຫ້ຮັບຈ້າງ ແມ່ນຢູ່ວ່າມັນໄດ້ຫຼາຍເນາະພີ່ນ້ອງເນາະ, ສອງຜົວເມຍ. ສົມມຸດບ່າວກ້ອງໄປກໍຕ້ອງໄປສອງຜົວເມຍ ເພາະວ່າຄັນປະເມຍໄວ້ ເມຍກໍເຮັດຫຍັງກໍບໍ່ຄ່ອຍໄດ້ ຖ້າວ່າບໍ່ມີຜູ້ຊາຍນຳໜ້າ ເພາະວ່າມັນໃຊ້ແຮງຫຼາຍພີ່ນ້ອງ, ງານບ້ານເຮົາເນາະ ໃຊ້ຍຸກໃຊ້ຍໍພີ່ນ້ອງ. ຖ້າວ່າເກັບກ່ຽວ ກ່ຽວເຂົ້າກ່ຽວນ້ຳນະ ມັນເປັນງານເບົາຢູ່ພີ່ນ້ອງ, ແຕ່ວ່າຖ້າງານແບກຫາມນະ ມັນໜັກເນາະ. ພໍ່ເຖົ້າບ່າວກ້ອງກໍເລີ່ມເຮັດບໍ່ໄຫວແລ້ວເນາະ, ກໍຄືເພິ່ນກໍປ່ອຍໃຫ້ບ່າວກ້ອງເນາະ, ມີແຕ່ຖ້າວ່າແລ້ວເຂົ້າແລ້ວນ້ຳ ມີແຕ່ບ່າວກ້ອງຈະຕັດສິນໃຈໄປຢ່າງດຽວແຫຼະພີ່ນ້ອງ. ອີ່ຫຍັງຫ້າມໄວ້ກໍບໍ່ຢູ່ແລ້ວບັດຕານີ້ ເພາະວ່າມັນໜັກອົກໜັກໃຈ ຫາເງິນຫາຄຳບໍ່ໄດ້. ຊິມາໃຫ້ພໍ່ແມ່ພີ່ນ້ອງທີ່ເພິ່ນເອັນດູ ທີ່ເພິ່ນຮັກແພງບ່າວກ້ອງນີ້ ເບື່ອບ່າວກ້ອງບໍ່ໄດ້ເນາະພີ່ນ້ອງເນາະ. ເພາະວ່າເພິ່ນແນະນຳຫຼາຍເທື່ອຫຼາຍທີແລ້ວ ຕັ້ງແຕ່ພຸ້ນ ຕັ້ງແຕ່ບ່າວກ້ອງມາທີແລກ ຕອນນັ້ນກໍປູກມັນ ປູກມັນແລ້ວກໍຍັງບໍ່ແລ້ວ ກໍຍັງໄດ້ໄປປູກອີກສອງສາມເທື່ອ ສອງສາມເທື່ອແລ້ວ ຄ່າໃຊ້ຈ່າຍກໍຢູ່ໃນຫັ້ນ ໄປຊື້ລຳໝອກລຳມັນເຂົ້າມາ ອັນນັ້ນ ຈົນເຈົ້າຂອງນີ້ບໍ່ມີເງິນໃນໂຕນີ້ຈັກບາດ ຈົນໄດ້ຂໍຍາດຕິພີ່ນ້ອງ ຈົນໄດ້ຢຸດໄດ້ຢືມເພິ່ນ ຄົນລະສີ່ຫ້າພັນ. ປັດຈຸບັນນີ້ກໍຍັງບໍ່ໄດ້ໄປຈ່າຍເພິ່ນ ໃຄແນ່ແຕ່ວ່າເປັນພີ່ນ້ອງທັງແມ່ບ່າວກ້ອງທີ່ເພິ່ນໄປເຮັດງານຢູ່ຝັ່ງໄທ ເພິ່ນວ່າມີຍາມໃດຈັ່ງແທນເອື້ອຍ ຈັ່ງແທນນ້າບ່າວ. ອັນນີ້ກໍບ່າວກ້ອງກໍຂອບຄຸນເພິ່ນຫຼາຍໆເນາະ. ຖ້າວ່າມື້ໃດເນາະ ທີ່ວ່າບ່າວກ້ອງໄດ້ດັບໄດ້ດີ ບ່າວກ້ອງກໍຊິບໍ່ລືມບຸນຄຸນເພິ່ນດອກພີ່ນ້ອງເອີຍ ແລ້ວກໍບໍ່ລືມບຸນຄຸນພໍ່ແມ່ພີ່ນ້ອງທີ່ເພິ່ນສະໜັບສະໜູນ ຜູ້ໃຫຍ່ໃຈດີທີ່ເພິ່ນສະໜັບສະໜູນ ເພິ່ນໂອນເງິນມາໃຫ້ບ່າວກ້ອງ ຊ່ວຍເຫຼືອບ່າວກ້ອງ ພໍໄດ້ກິນໄດ້ຢູ່ຊ່ວງດຳນາລະພີ່ນ້ອງ. ຖ້າວ່າບໍ່ມີເງິນກ້ອນນັ້ນ ປັດຈຸບັນນີ້ບ່າວກ້ອງຄົງຈະໜັກໜາໄປເລື້ອຍ ຄົງຈະ ໂອ້ຍ ຈັກຊິວ່າຈັ່ງໃດລະພີ່ນ້ອງເອີຍ ເປັນ ຈັກຊິໄປຕໍ່ແນວໃດຫັ້ນນະ ຈັກຊິເປັນແນວໃດຕໍ່ໄປ. ເພາະວ່າບ່າວກ້ອງຈົນໄດ້ຜິດໄດ້ຖຽງກັບເມຍພີ່ນ້ອງ ບາງທີແບບເຮົາໄດ້ຮັບຜິດຊອບຝ່າຍດຽວ ມັນເມື່ອຍຫັ້ນນະພີ່ນ້ອງ ມັນເມື່ອຍແລ້ວ ເມຍເຮົາກະ ເຂົາກະເຮັດຫຍັງບໍ່ຄ່ອຍເປັນ ບໍ່ຄ່ອຍ ເຮົາຄືວ່າແຫຼະ ເຮົາກໍໄປໂທດເຂົາບໍ່ໄດ້ ກໍຄືເພິ່ນໄດ້ຢູ່ໃນໝູ່ບ້ານຕາມຊົນນະບົດ ເຂົາບໍ່ໄດ້ຊອກຄວາມຄິດຢາກ ແບບວ່າຢາກຄ້າຢາກຂາຍ ມັນໜ້ອຍພີ່ນ້ອງ ມັນບໍ່ໄດ້ຄ່ອຍເປີດກວ້າງຄືຄົນຢູ່ໃນເມືອງ. ຖ້າວ່າຄົນຢູ່ໃນເມືອງ ພໍເຂົາເຈົ້າຄິດອ່ານອອກວ່າ ອັນນີ້ເຮົາຊິດຳລົງຊີວິດໄປຕໍ່ແນວໃດຈັ່ງຊິໄປໄດ້ ຊິຄ້າຊິຂາຍບໍ່ ຈັ່ງຊິມີເງິນເຂົ້າມາໃນຄອບຄົວແຕ່ລະມື້ແຕ່ລະເວັນ. ອັນນີ້ມັນຄິດແລ້ວມັນໄປບໍ່ໄດ້ພີ່ນ້ອງ ຄືມັນຢູ່ບ້ານນອກເນາະ ບ່າວກ້ອງກໍບໍ່ອັນນັ້ນຕິດອກວ່າຢູ່ບ້ານນອກ ແຕ່ວ່າເຮົາກໍຊິຄ່ອຍໆປັບໂຕໄປເລື້ອຍໆແຫຼະພີ່ນ້ອງເອີຍ. ແຕ່ວ່າຕອນນີ້ບ່າວກ້ອງຂໍອະນຸຍາດບອກພໍ່ແມ່ພີ່ນ້ອງ ບ່າວກ້ອງຂໍຢູ່ບ້ານກ່ອນຈັກເດືອນສອງເດືອນ ໃຫ້ມັນເກັບກ່ຽວແລ້ວ ບ່າວກ້ອງໄປໄທແນ່ນອນ. ບໍ່ໃຫ້ພໍ່ແມ່ພີ່ນ້ອງຜູ້ໃຫຍ່ໃຈດີ ແລະກະເພິ່ນທີ່ເພິ່ນສະໜັບສະໜູນບ່າວກ້ອງເຂົ້າມານະພີ່ນ້ອງ ແລະເພິ່ນຄຳແນະນຳທຸກຄຳນະ ບ່າວກ້ອງເກັບມາພິຈາລະນາທຸກຄຳເລີຍພີ່ນ້ອງ. ບໍ່ໄດ້ຕິໄດ້ອີ່ຫຍັງເລີຍພີ່ນ້ອງ ມີແຕ່ຄຳດີໆທັງນັ້ນເນາະ ບໍ່ແມ່ນເວົ້າຍົກຍໍເພິ່ນເນາະພີ່ນ້ອງ ຄືຄຳດີໆອີ່ຫຼີ ພີ່ນ້ອງ. ຄັນບໍ່ເຊື່ອເຂົ້າໄປອ່ານໃນຄອມເມັນຂອງບ່າວກ້ອງເລີຍພີ່ນ້ອງເອີຍ ຮູບທີ່ບ່າວກ້ອງໂພສລົງໃນຄລິບໃນຢູທູບກໍໄດ້ເນາະພີ່ນ້ອງເນາະ. ຫຼືວ່າພໍ່ແມ່ພີ່ນ້ອງຢາກສະໜັບສະໜູນບ່າວກ້ອງ ເມດຕາບ່າວກ້ອງ ພີ່ນ້ອງເຂົ້າໄປຕິດຕາມໃນເພຈກໍໄດ້ພີ່ນ້ອງ ບ່າວກ້ອງລານາໜອງໂດນ. ບ່າວກ້ອງຈະລົງຄລິບ ແລ້ວກໍມີໃຈສູ້ຕະຫຼອດພີ່ນ້ອງ ຖ່າຍຄລິບບັນຍາກາດບ້ານໆເຮົາໃຫ້ພໍ່ແມ່ພີ່ນ້ອງເພິ່ນເບິ່ງ ແລ້ວກໍນັບຕັ້ງແຕ່ນີ້ຕົ້ນໄປ ມື້ນີ້ວັນທີ 10 ເດືອນ 8 ພີ່ນ້ອງ 2026 ເນາະ ບ່າວກ້ອງຈະຕັ້ງໃຈທຳມາຫາກິນເນາະ ຖ່າຍຄລິບວິດີໂອ ເພາະວ່າມັນທາງເລືອກດຽວຂອງບ່າວກ້ອງທີ່ຈະເຮັດໄດ້ໃນປັດຈຸບັນນີ້ ເພາະວ່າບ່າວກ້ອງກໍມັກໃນສາຍນີ້ ມັກໃນສາຍທີ່ຖ່າຍຄລິບເນາະພີ່ນ້ອງເນາະ ເວົ້າຈາໄປນັ້ນໄປນີ້ ແຕ່ວ່າເຮົາບໍ່ມີຕົ້ນທຶນເນາະພີ່ນ້ອງເນາະ ກໍໄດ້ແຕ່ຢູ່ວົນວຽນຢູ່ໃນໝູ່ບ້ານ. ອັນໜຶ່ງເຮົາກໍຢາກເດີນສາຍໄປເບິ່ງນັ້ນເບິ່ງນີ້ ເພາະພາພໍ່ແມ່ພີ່ນ້ອງເພິ່ນໄປເບິ່ງ ຖ້າວ່າເຮົາເຮັດຄລິບເຮັດຢູ່ເຮັດກິນ ມັນກະຢູ່ວົນວຽນແຕ່ໃນໝູ່ບ້ານ ມັນກະເປັນພາບເກົ່າໆ ບາງທີເພິ່ນກະບໍ່ມັກ ບາງທີເພິ່ນກະມັກ ມີຫຼາຍໆຄົນເພິ່ນກະມັກ ມີຫຼາຍໆຄົນເພິ່ນກະບໍ່ມັກ ຢູ່ແຕ່ໝ່ອງເກົ່າ ເພິ່ນກະຫາລາຍເວົ້າໃຫ້ເຮົາ ແຕ່ວ່າກະບໍ່ໄດ້ແຄດອກຄຳເວົ້າຄຳນັ້ນເນາະພີ່ນ້ອງເນາະ ແຕ່ເອົາໃຈສູ້ ເອົາໃຈທີ່ວ່າພໍ່ແມ່ພີ່ນ້ອງເພິ່ນມັກດີກວ່າເນາະພີ່ນ້ອງ ເພາະມີກຳລັງໃຈ ເພາະວ່າຄຳຕັກເຕືອນມາທຸກຄຳຈາກພໍ່ແມ່ພີ່ນ້ອງທັງຝັ່ງໄທ ແລະກະຝັ່ງລາວທີ່ເພິ່ນເມດຕາເຮົາ ທີ່ເພິ່ນຢູ່ຕ່າງປະເທດນະ ທີ່ເພິ່ນສະໜັບສະໜູນບ່າວກ້ອງເຂົ້າມາ ເພິ່ນຢາກຊ່ວຍເຫຼືອເນາະ ແຕ່ວ່າເພິ່ນຍັງເຮັດບໍ່ເປັນນະ ບ່າວກ້ອງກໍຈັກຊິບອກເພິ່ນຈັ່ງໃດ ຕິດຕໍ່ກັນບໍ່ໄດ້ເນາະພີ່ນ້ອງເນາະ. ອັນນີ້ກໍຂອບຄຸນພໍ່ແມ່ພີ່ນ້ອງທີ່ເພິ່ນສະໜັບສະໜູນເຂົ້າມາຫຼາຍໆເນາະ. ບ່າວກ້ອງຕັ້ງແຕ່ນີ້ຕົ້ນໄປເນາະ ກໍຄືຈະສູ້ເລີຍພີ່ນ້ອງເອີຍ ຢູ່ດ້ວຍລຳແຂ້ງເຈົ້າຂອງ ແລ້ວກໍເຮັດໃຫ້ມັນດີທີ່ສຸດນະພີ່ນ້ອງ ເພື່ອຄອບຄົວ ເພື່ອໃຫ້ຄວາມເປັນຢູ່ໃຫ້ມັນດີເນາະພີ່ນ້ອງເນາະ. ຕອນນີ້ກໍບ່າວກ້ອງຢູ່ນາເນາະ ວ່າຝົນຕົກນີ້ຫຼາຍມື້ແຮງພີ່ນ້ອງເອີຍ ຈົນວ່າເຂົ້າບ່າວກ້ອງເຮັດນີ້ນອນໂໝບນ້ຳໄປເບິດເລີຍພີ່ນ້ອງ. ຕອນນີ້ນ້ຳກຳລັງລົດພີ່ນ້ອງເອີຍ ເດືອນ 8 ວັນທີ 10 ປີ 2026 ເນາະພີ່ນ້ອງເນາະ. ຕອນນີ້ຢູ່ໝູ່ບ້ານຄຳແພນາ ເມືອງມະຫາໄຊ ແຂວງຄຳມ່ວນ ທີ່ບ່າວກ້ອງອາໄສຢູ່ນີ້ພີ່ນ້ອງເອີຍ. ຝາກພໍ່ແມ່ພີ່ນ້ອງໃຫ້ການຕິດຕາມຮັບຊົມແດ່ເດີພີ່ນ້ອງເດີ. ໃຜຊິວ່າບ່າວກ້ອງເປັນບ້າ ຢາກຢູ່ບ້ານ ບໍ່ມີເງິນໃນບັນຊີຈັກບາດ ກໍຊິບໍ່ເປັນຫຍັງດອກພີ່ນ້ອງ ກໍຊິອົດເອົາສາກ່ອນເນາະ ສູ້ເອົາສາກ່ອນ ເພາະວ່າຢາກຢູ່ໃຫ້ມັນພົ້ນໃນການລະດູເກັບກ່ຽວກ່ອນເນາະພີ່ນ້ອງເນາະ. ພໍ່ແມ່ພີ່ນ້ອງຄົງຊິເຂົ້າໃຈບ່າວກ້ອງເນາະພີ່ນ້ອງເນາະ ຢາກໄປຫາເງິນເຮັດເຮືອນ ບ່າວກ້ອງຢາກຢູ່ສ່ວນໂຕບ່າວກ້ອງເລີຍ ຢາກຢູ່ນຳຄອບນຳຄົວ ເພາະວ່າບໍ່ແມ່ນວ່າຊິຖິ້ມພໍ່ຖິ້ມແມ່ ບໍ່ແມ່ນວ່າຊິຖິ້ມພໍ່ເຖົ້າແມ່ເຖົ້າ ມັນເປັນທາງເລືອກຂອງເຮົາແຫຼະ ເພາະວ່າເຮົາມີຄອບຄົວແຫຼະ ຢາກເຮັດຢາກສ້າງ ເພື່ອອະນາຄົດຢາກມີຂອງຕົວເອງຫຼາຍໆຢ່າງນະພີ່ນ້ອງ. ຖ້າວ່າເຮົາມີເງິນມີຄຳເລັກນ້ອຍ ເຮົາຢາກເກັບອອມ ຢາກເຮັດສິ່ງໃດສິ່ງໜຶ່ງ ກໍຢາກໂຄມໃສ່ອັນນັ້ນເລີຍ ໃຫ້ມັນແລ້ວມັນທົ່ວ ເພື່ອໃນບັ້ນປາຍຊີວິດເຮົາຢາກຢູ່ຂອງຕົວເອງ ຢາກເຊົາໃນຕົວເອງ. ບາງທີເຮົາຢາກມີອີ່ຫຍັງກໍຊິຍັດໆໃສ່ ເພື່ອມັນມີຂອງເຈົ້າຂອງຫັ້ນນະພີ່ນ້ອງເອີຍ. ອັນນີ້ຄືຄວາມຄິດຂອງບ່າວກ້ອງ ບໍ່ຮູ້ວ່າເພິ່ນຊິວ່າແນວໃດ ເປັນເນລະຄຸນບໍ່ ຖ້າວ່າຕີໂຕອອກຈາກພໍ່ແມ່ ແຕ່ວ່າບ່າວກ້ອງບໍ່ປະບໍ່ຖິ້ມແນ່ນອນເລື່ອງຄອບຄົວເນາະ. ພໍ່ແມ່ກໍໄດ້ເນາະ ເວລາບ່າວກ້ອງມີກິນເນາະ ພໍ່ແມ່ກໍຕ້ອງມີກິນເນາະ ຕ້ອງປ້ອນໃຫ້ເພິ່ນແນ່ນອນເນາະພີ່ນ້ອງເນາະ ບໍ່ຖິ້ມບໍ່ປະ ຄືພໍ່ແມ່ພີ່ນ້ອງເນາະ. ກໍຍ້ອນວ່າເພິ່ນບໍ່ຮູ້ຈັກບ່າວກ້ອງ ບໍ່ແມ່ນຍາດຕິພີ່ນ້ອງກັນແທ້ໆ ເພິ່ນຍັງມາຊ່ວຍເຫຼືອ ເພິ່ນຍັງເມດຕານະສ່ຳໃດ ຄິດສ່ຳນັ້ນແຫຼະເນາະພີ່ນ້ອງເນາະ. ບ່າວກ້ອງຄິດໄດ້ນະ ມັນມາກກວ່າຫັ້ນເນາະພີ່ນ້ອງເນາະ. ຄິດແບກເອົາຄອບຄົວນະ ສອງຄອບຄົວ ສາມຄອບຄົວ ໃຫ້ວ່າຍາດຕິພີ່ນ້ອງຄົນໃດທີ່ເດືອດຮ້ອນ ທີ່ບ່າວກ້ອງຊ່ອຍໄດ້ ບ່າວກ້ອງຊ່ອຍນະ. ບ່າວກ້ອງຊ່ອຍພີ່ນ້ອງເຈົ້າຂອງແທ້ໆ ຍັງເບິດເງິນເປັນແສນພີ່ນ້ອງ ແສນປາຍ ບ່າວກ້ອງກໍຍັງຊ່ອຍມາຕອນບ່າວກ້ອງຫາເງິນໄດ້ເປັນກ້ອນ ເປັນກ້ອນແລກເລີຍແຫຼະ ທີ່ເກັບໄວ້ເນາະພີ່ນ້ອງເນາະ ເງິນແສນກວ່າບາດ. ແລ້ວກໍວ່າເອື້ອຍເຈົ້າຂອງນີ້ຢາກໄປເປີດຮ້ານອາຫານເນາະ ເພິ່ນກໍ ບ່າວກ້ອງກໍເອົາໃຫ້ແຫຼະເນາະ ຄ່າຫອກຄ່າແຮງກໍຢູ່ໃນຫັ້ນເລີຍ ເຮັດຊ່ອຍເຂົານຳອີກເນາະພີ່ນ້ອງເນາະ. ກໍບໍ່ໄດ້ຄິດຕໍ່ອີ່ຫຍັງ ແຕ່ວ່າຖ້າວ່າເອື້ອຍມີ ໂອ້ ພໍ່ແມ່ຄົງຈະສະບາຍ. ອ້າວ ຄິດຜິດເລີຍບັດຕານີ້ ເງິນທຸກບາດທຸກສະຕາງ ເຂົາຍັງບໍ່ຄ່ອຍປ້ອນໃຫ້ພໍ່ໃຫ້ແມ່ບ່າວກ້ອງໃຊ້ເລີຍປັດຈຸບັນນີ້ເນາະ. ແຖມກະຄືວ່ານະ ລູກຄົນລະອັນແມ່ພີ່ນ້ອງເອີຍ ແຕ່ວ່າບ່າວກ້ອງກະຊິ ດຽວນີ້ກະຄົງຄິດໄດ້ແລ້ວແຫຼະພີ່ນ້ອງ ເມຍກະເວົ້າຕະຫຼອດເລີຍເນາະ ເຈົ້າຄິດຜິດ ກະບໍ່ໄດ້ໂທດໃຜດອກພີ່ນ້ອງ ອັນນັ້ນກະຍາດພີ່ນ້ອງຫັ້ນແຫຼະ ສາຍເລືອດຂອງພໍ່ເຮົາກະມີສາຍເລືອດພໍ່ ແຕ່ວ່າຄົນລະແມ່ຊື່ໆ ພີ່ນ້ອງ ກະບໍ່ເປັນຫຍັງ. ບ່າວກ້ອງກະຕ້ອງຂໍຂອບຄຸນພໍ່ແມ່ພີ່ນ້ອງຝັ່ງໄທ ແລະກະຝັ່ງລາວ ແລະກະພໍ່ແມ່ພີ່ນ້ອງທີ່ຢູ່ຕ່າງປະເທດ ພີ່ນ້ອງທີ່ເພິ່ນແວະໃຫ້ກຳລັງໃຈຜູ້ໃຫຍ່ໃຈດີ ເພິ່ນເຫັນຄວາມທຸກຍາກຂອງເຮົາ ແລະກະພໍ່ແມ່ພີ່ນ້ອງທຸກຄົນທີ່ເຫັນຄວາມທຸກຍາກຂອງບ່າວກ້ອງ ເພິ່ນໃຫ້ກຳລັງໃຈມາຕັກເຕືອນທຸກຢ່າງທຸກແນວເນາະ ບ່າວກ້ອງກະເກັບມາພິຈາລະນາ ແລ້ວກະມາໄຕ່ຕອງມາໃຊ້ກັບຊີວິດຂອງເຈົ້າຂອງນີ້ແຫຼະພີ່ນ້ອງ ເພື່ອດຳລົງຊີວິດເຈົ້າຂອງໃຫ້ມັນໄປຢູ່ລອດ ເພື່ອໃຫ້ເປັນທີ່ເພິ່ງຂອງຄອບຄົວໃຫ້ໄດ້ເນາະພີ່ນ້ອງເນາະ. ຂອບຄຸນພໍ່ແມ່ພີ່ນ້ອງຫຼາຍໆເລີຍຄັບ ສະຫວັດດີຄັບ ສະບາຍດີເດີພໍ່ແມ່ພີ່ນ້ອງ.